ເລື່ອງອາຍຸຂອງຜູ້ບ່າວເດ້ຊະ? ຂໍເປັນແບບປະມານ 50 ຂຶ້ນໄປປະ. ໂອ້ 50 ຂຶ້ນໄປ. ແມ່ນໆ ເພາະວ່າສ່ວນໂຕແລ້ວມັກຄົນທີ່ແບບອາຍຸຫຼາຍ ແບບຊີ້ ອາຍຸຫຼາຍກວ່າແບບຊີ້ນະ. ສະບາຍດີເດີ. ໂດຍ ສະບາຍດີ. ໂດຍ ສະບາຍດີທາງຜູ້ສາວໂສດເນາະ. ກ່ອນອື່ນຈະຂໍອະນຸຍາດຖາມຊື່ ມີຊື່ວ່າແນວໃດເນາະ? ຊື່ຄອນ. ໂອ້ ຊື່ເອື້ອຍຄອນ. ແມ່ນໆ. ອາຍຸຈັກປີ? 34 ປີ. 34 ປີ. ພໍດີເລີຍ ເຮົາກໍຂໍອະນຸຍາດຮ້ອງເພິ່ນເອື້ອຍເນາະ. ໂດຍ ອາຍຸ 34 ປີ. ທີ່ຜ່ານມາເຄີຍມີຄອບຄົວບໍ່? ເຄີຍມີເທື່ອໜຶ່ງເດ້. ມີລູກນຳກັນບໍ່? ບໍ່ ບໍ່ມີລູກນຳກັນ. ບໍ່ມີລູກນຳກັນເນາະ. ແມ່ນແຫຼະ. ເລີກລາກັນດົນແລ້ວ? ດົນແລ້ວ ດົນແລ້ວ. ໄດ້ຈັກປີແລ້ວ? ໄດ້ 2 ປີປາຍແລ້ວ. 2 ປີປາຍແລ້ວເນາະ. ເລີກລາກັນໄດ້ 2 ປີປາຍແລ້ວລະທຸກຄົນເດ້. ໂດຍ ຕັ້ງແຕ່ວ່າເລີກລາກັບຄົນເກົ່ານີ້ ທັງແບບຜູ້ບ່າວເພິ່ນຍັງບໍ່ໄດ້ເຂົ້າມາໂອ້ລົມ ບໍ່ໄດ້ເຂົ້າມາຈີບບໍ່? ມັນກະມີເປັນບາງຄັ້ງຄາວ ແຕ່ມັນກະເລື້ອຍໆ ຕາມພາສາຫັ້ນແຫຼະ. ບໍ່ຈິງຈັງອີ່ຫຍັງ. ໂດຍ ຍັງບໍ່ມີຜູ້ທີ່ຈິງຈັງເນາະ. ຄືເວົ້າເນາະ ເປັນຜູ້ສາວໂສດ ມັນກະຄົນທີ່ເຂົ້າມາທັກທາຍ ເວົ້າຫຍອກເວົ້າຫົວ ມັນກະເປັນເລື່ອງປົກກະຕິແມ່ນບໍ່ລະ? ແມ່ນ. ຖ້າວ່າຊິຖາມຄົນເຂົ້າມາແບບວ່າ ພ້ອມຊິຈິງຈັງ ຫຼືວ່າເຂົ້າມາແບບເປັນຊູ້ເປັນແຟນ ມັນກະຢາກຍາກເລີຍເນາະ. ແມ່ນ. ໂດຍ ມື້ນີ້ກໍເລີຍຄິດວ່າຢາກອອກມາເປີດໃຈໂລກກວ້າງເບິ່ງເນາະ ເພື່ອສະໜິງສະແໜນເຮົາຢູ່ໄກກໍມີເນາະ. ແມ່ນໆ. ແລະທາງເຈົ້ານີ້ຢາກໂອ້ລົມຜູ້ບ່າວທາງໃດຊະ? ອັນນີ້ກະຊິສະເພາະເຈາະຈົງກໍບໍ່ໄດ້ເນາະ. ໂດຍ. ຂໍແບບທາງໃດກໍໄດ້ທີ່ແບບ ຊິວ່າ ແບບຂໍແຕ່ຈິງໃຈຕໍ່ກັນຫັ້ນນະ. ແບບບໍ່ຢາກໃຫ້ຕົວະ ແບບຈິງໃຈໃຫ້ກັນ. ໂດຍ. ບໍ່ວ່າຈະໃນຄວາມສຳພັນໃດ ແຕ່ຢາກໃຫ້ຈິງໃຈຕໍ່ກັນຊີ້ນະ. ໂດຍ. ແບບນີ້. ໂອ້. ບໍ່ວ່າຊິເປັນໜຸ່ມທາງໃດ ຢູ່ທາງໃດກໍຕາມເນາະ ໂດຍ ກໍຂໍໃຫ້ມີຄວາມຈິງໃຈຕໍ່ກັນເນາະເອື້ອຍເນາະ. ແມ່ນ. ແມ່ນບໍ່? ໃນການທີ່ທາງເອື້ອຍເພິ່ນຄືເວົ້າແຫຼະ ອາຍຸເພິ່ນກະ 34 ປີແລ້ວເນາະ ຖ້າມີຄົນເຂົ້າມາກໍຢາກພ້ອມສ້າງຄອບຄົວບໍ່ເອື້ອຍ? ອັນນີ້ເວົ້າເລື່ອງອະນາຄົດກໍຕອບໄດ້ບໍ່ ກໍຕອບບໍ່ໄດ້ ແບບຄ່ອຍໆເບິ່ງກັນໄປ ຄ່ອຍພັດທະນາກັນໄປດີກວ່າ. ບໍ່ຢາກຕອບເປັນ ເພາະວ່າເລື່ອງອະນາຄົດເດ້ ໂຕນີ້ເດ້. ໂດຍ. ໂດຍ ໂດຍ ໂດຍ. ຖ້າບໍ່ມີຄົນຖືກໃຈ ອາດບໍ່ແນ່ເນາະ. ແມ່ນ. ເລື່ອງນີ້ຍັງເວົ້າບໍ່ໄດ້ໂຕນີ້. ໂດຍ. ໃນເລື່ອງອາຍຸຂອງຜູ້ບ່າວເດ້ຊະ? ຂໍເປັນແບບປະມານ 50 ຂຶ້ນໄປປະ. ໂອ້ 50 ຂຶ້ນໄປ. ແມ່ນໆ ເພາະວ່າສ່ວນໂຕແລ້ວມັກຄົນທີ່ແບບອາຍຸຫຼາຍ ແບບຊີ້ ອາຍຸຫຼາຍກວ່າແບບຊີ້ນະ. ໂດຍ ໂດຍ ໂດຍ. ເພາະວ່າເຂົາຊິສາມາດແນະນຳ ຫຼືວ່າເວລາເຮົາເຮັດຜິດພາດ ເຂົາກໍສາມາດແນະນຳເຮົາໄດ້ແບບຊີ້ນະ. ແບບນີ້. ເພິ່ນເປັນຜູ້ໃຫຍ່ກວ່າເຮົາເນາະ. ແມ່ນໆ. ເພິ່ນອາດຈະມີປະສົບການຫຼາຍກວ່າເຮົາ. ໂດຍ 50 ຂຶ້ນໄປ 60 70 ພຸ້ນເດ້ເນາະ. ໂອເຄຢູ່ບໍ່? ປະມານ ເອົາປະມານ 50 ຫາ 65 ໄປ. ປະມານລະຫວ່າງນີ້ອະ. ໂດຍ ໂດຍ. ປະມານລະຫວ່າງນີ້ ຄັນ 70 ກະ ມັນກະຊິໂພດໄປບໍ່ວ່າຊີ້ນະ. ເວົ້າຕາມຄວາມຈິງເດ້ ເວົ້າຕາມຄວາມຈິງ. ໂດຍ. ເວົ້າແຫຼະ ຄັນ 70 ມັນກະເອົາມາກະຊິເອົາມາອີ່ຫຍັງເລີຍ ຊີ້ຫັ້ນນະ. ໂດຍ. ເຂົາຈຶ່ງ ຜູ້ທີ່ຈະລົມຮັກເຂົາຈຶ່ງຮູ້ວ່າເຮົາມັກອາຍຸປານໃດເດ້. ໂດຍ ແມ່ນຄວາມ. ເຮົາກໍເວົ້າໄປຕາມທີ່ເປົ້າໝາຍທີ່ເຮົາຕ້ອງການໂລດ ວ່າຊິອາຍຸລະຫວ່າງເທົ່ານັ້ນຊີ້. ໂດຍ ໂດຍ. ຜູ້ທີ່ຈະລົມເຂົາກໍຈຶ່ງຮູ້ວ່າເຮົາມັກຢູ່ໃນແບບໃດຊີ້ ເນາະ. ເພິ່ນຊິໄດ້ເຂົ້າມາຖືກເນາະ ແມ່ນ ວ່າເພິ່ນອາຍຸສ່ຳນີ້ ເພິ່ນຍັງມີສິດຈີບຢູ່ເນາະ. ໂດຍ ໂດຍ ໂດຍ. ກໍຄືເວົ້າເນາະ ໃນການທີ່ລົມກັນໄປສູ່ແຟນ ກໍຊິເອົາອາຍຸຄ່ອນຂ້າງຫຼາຍແດ່ ຄືເວົ້າເອີຍເນາະ. ຊິເປັນໜຸ່ມຜູ້ໃດກໍແລ້ວແຕ່ ຄືຜູ້ບ່າວເພິ່ນເດ້ເອື້ອຍ ເພິ່ນເຄີຍມີລູກມີເມຍ ກໍໂອ້ລົມໄດ້ບໍ່? ເພິ່ນເຄີຍສ້າງຄອບຄົວນີ້ນະ. ໄດ້ບໍ່? ກໍໄດ້ເດີ ເອົາຕົງໆເດີ ກໍໄດ້ຢູ່ ແຕ່ວ່າຂໍເປັນຄົນທີ່ແບບມີລູກທີ່ວ່າໃຫຍ່ແລ້ວຊີ້ຫັ້ນນະ. ເພາະວ່າເຮົາຊິວ່າລົມຄົບກັນໄປດົນໆ ບາງທີອາດຊິບໍ່ໄດ້ສ້າງຄອບຄົວຊັ້ນນະ ເພາະວ່າຄືເຮົາເອງນີ້ ເຮົາບໍ່ມີລູກໃດ ເຮົາເຄີຍແຕ່ງງານແຕ່ບໍ່ມີລູກ. ໂດຍ. ແຕ່ວ່າອະນາຄົດຄັນສ້າງຄອບຄົວ ເຮົາກໍບໍ່ຢາກມີລູກ ເພາະວ່າເຮົາຢາກຢູ່ໄປນຳກັນ ຄົບກັນໄປເລື້ອຍໆ ແບບຢູ່ໄປຈົນເຖົ້າຈົນແກ່ສອງຄົນແບບຊີ້ຫັ້ນນະ. ແບບຢາກຫຍັງກໍກິນ ຢາກໄປໃສກໍໄປແບບຊີ້ນະ ໃຫ້ອິດສະຫຼະຕໍ່ກັນແບບຊີ້ຫັ້ນນະ. ໂອ້. ແບບນີ້. ຖ້າອະນາຄົດມີລູກມີຜົວ ທັງແບບທັງສາວຄອນນີ້ນະ ບໍ່ຢາກມີລູກບໍ່? ແມ່ນໆ ໂອ້ ເວົ້າງ່າຍໆຊະ ບໍ່ມັກແບບຊີ້ນະ ບໍ່ຢາກມີຫັ້ນນະ. ຄັນຄົບກໍຄືຄົບກັນລະຫວ່າງສອງຄົນແບບຊີ້ ແບບບໍ່ຢາກ ໂດຍ. ກໍຊິວ່າໄດ້ ບໍ່ຢາກມີຄຳວ່າພັນທະ ບໍ່ຢາກມີພັນທະ ວ່າງ່າຍໆຊະໄປ. ບໍ່ຢາກມີພັນທະ ຢາກຄົບກັນສອງຄົນແບບສະບາຍໃຈຈັ່ງຊີ້ຫັ້ນນະ. ບໍ່ຢາກໃຫ້ມີລູກມາກ່ຽວຂ້ອງອີ່ສັງ. ໂອ້ ສ່ວນໂຕກໍບໍ່ຢາກມີຈັ່ງຊີ້ຫັ້ນນະ. ໂອ້. ສາວເມຍກໍເລີຍເຂົ້າໃຈແລ້ວ ເພິ່ນສາເຫດທີ່ວ່າຊິເອົາອາຍຸຫຼາຍເນາະ ອາຍຸ 50 ປາຍ 60 ນີ້ຄືສາເຫດທີ່ແບບເຮົາບໍ່ຢາກມີລູກເລີຍເນາະ ເພາະເຮົາຊິ ເພິ່ນກໍອາຍຸຫຼາຍ ຜູ້ຊາຍກໍອາຍຸຫຼາຍ ເຮົາກໍອາຍຸຫຼາຍ ແບບມີແຕ່ພາກັນສ້າງສາໄປນຳກັນ ແລ້ວກໍຈັບມືກັນໄປເລີຍແບບນີ້ຫັ້ນເນາະ. ແມ່ນໆໆ ມັນຊິໂອເຄກວ່າເນາະ. ແມ່ນ. ແມ່ນໆ ທາງເອື້ອຍເພິ່ນກໍເວົ້າກໍມີເຫດຜົນຂອງເພິ່ນໄດ໋. ໂດຍ ໂດຍ ແມ່ນໆ ເອົາ ຄັນວ່າທາງຄູ່ຊີວິດເຈົ້າແບບນີ້ນະ ເພິ່ນຢາກມີລູກນີ້ຊະ? ບໍ່ ເຮົາຕ້ອງລົມກັນກ່ອນ ຄັນເຈົ້າພໍໃຈໃນສິ່ງທີ່ຂ້ອຍເວົ້າ ຫຼືວ່າເຮົາກໍຄົບກັນໄດ້ວ່າຊີ້ຫັ້ນນະ. ໂອ້ ແມ່ນ ກ່ອນເຮົາຊິລົມ ເຮົາກໍຕ້ອງເປີດໃຈໃຫ້ກັນວ່າຕ່າງຄົນຕ່າງຕ້ອງການແບບໃດຈັ່ງຊີ້ຫັ້ນນະ. ໂດຍ ແບບນີ້ອະນາຄົດມັນຈະບໍ່ມີບັນຫາວ່າຊີ້ນະ. ໂດຍ ໂດຍ ແບບນີ້ເປີດໃຈໃສ່ກັນໂລດວ່າຊີ້. ໂດຍ ໂດຍ. ຖ້າທາງເພິ່ນວ່າໂອເຄ ຂ້ອຍມັກແບບຄືເຈົ້າເວົ້າມາເນາະ ກໍຖືວ່າຄົບຫາກັນໄດ້ເນາະ. ໂດຍ ໂອ້ ກໍຄືເພິ່ນເວົ້າຫັ້ນແຫຼະ ລູກເພິ່ນ ຝ່າຍລູກຝ່າຍຊາຍກໍມີເດ້ເນາະ ເຮົາກໍບໍ່ຈຳເປັນຕ້ອງເອົາລູກເພີ່ມ ລູກເພິ່ນກໍມີແລ້ວ ລູກເພິ່ນຄືລູກເຮົາ ແບບນີ້ແລ້ວກໍຄືຈົບເນາະ ມັນສະບາຍແບບນີ້ຫັ້ນນະ. ແມ່ນ. ໂດຍ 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 ກໍຖືວ່າ ກໍຂໍເປັນຄົນທີ່ວ່າເຂົ້າມົກເຂົ້າໃຈເນາະ ຊຶ່ງແບບທາງເຈົ້ານີ້ນະ ແບບໃນການແບບວ່າຢາກໄປໃສໃຫ້ມັນສະດວກສະບາຍ ບໍ່ຢາກແບບວ່າຫຍຸ້ງຍາກອີ່ຫຍັງ. ແມ່ນ. ແບບຄົບກັນໄປຍາວໆ ກໍຄືສອງຄົນໂລດນະ ບໍ່ຕ້ອງຍາກ ຍາກລູກຜູ້ນັ້ນ ຍາກລູກຜູ້ນີ້ຈັ່ງຊີ້ຫັ້ນນະ. ໂດຍ. ແບບນີ້ ຊິໄປທາງໃດກໍຍາກລູກວ່າເນາະ. ແມ່ນ. ເຫັນໝູ່ຂ້າງໆ ເຫັນເອົາລູກ ໂອ້ຍ ເມື່ອຍເດ້ໆ ວ່າເນາະ ຈະໄປໃດກໍຍາກ ແບບຊີ້ຫັ້ນນະເນາະ ແມ່ນຄວາມມີເຫດຜົນນະ. ໂດຍ ມີເຫດຜົນ ໂດຍ ຂອງລາວຄືກັນ. ແບບທາງເຈົ້ານີ້ມັກຜູ້ບ່າວແບບເຮັດວຽກເຮັດງານຫຍັງຊະ? ອັນນີ້ກໍບໍ່ສະເໝີໄປເດີ. ໂດຍ. ຖ້າມັນດີຫຼືບໍ່ເຂົ້າກັນກັບເຮົາອີ່ສັງນີ້ນະ ໂດຍ ສາມາດທີ່ວ່າດູແລ ຫຼືວ່າອຳນວຍຄວາມສະດວກ ຊັບພອດເຮົາອີ່ສັງໄດ້ ກໍບໍ່ຈຳເປັນວ່າເຈົ້າຕ້ອງມີອາຊີບທີ່ວ່າຕາຍໂຕ ຫຼືວ່າແນ່ນອນວ່າຊີ້ນະ. ໂດຍ. ແບບນີ້ ຂໍແຕ່ວ່າຕ່າງຄົນຕ່າງບໍ່ເປັນພາລະໃຫ້ກັນແລ້ວກໍພໍວ່າຊີ້ນະ. ແບບນີ້ ນີ້. ໂດຍ ໂດຍ ໂດຍ. ໂອ້ ກໍຖືວ່າບໍ່ມີຫຍັງຫຼາຍຊະເນາະ. ແມ່ນ. ສຳລັບທາງໜຸ່ມໆ ເພິ່ນເຮັດວຽກເຮັດງານຫຍັງກໍໄດ້ ຂໍແຄ່ວ່າຕ່າງຄົນແບບຕ່າງບໍ່ເປັນພາລະໃຫ້ກັນເນາະ. ເຈົ້າກໍຫາເງິນ ຂ້ອຍກໍຫາເງິນ ແບບນີ້ກໍໂອເຄເນາະ. ແມ່ນ. ໂອ້ ເຈົ້າໄປໃສ ແບບຄວາມໝາຍແບບນີ້ນະ ເຈົ້າໄປໃສຂ້ອຍກໍໄປນຳ ໄປທຸກຢ່າງ. ແມ່ນ. ເຮົາມີພາລະຫຍັງເດ້. ໄດ້ ໄດ້. ມັນກໍຊິຄັກເດ້ ຄວາມມັກແບບຊັ້ນ. ໂດຍ. ຊິເປັນທັງເມຍ ຫຼືເປັນທັງໝູ່ ເປັນທັງຫຍັງ ກໍຄືຄົບໃນຈຸດດຽວນັ້ນເລີຍ. ແມ່ນ. ແບບນີ້ນະ. ແມ່ນ. ແມ່ນໆ. ໂດຍ. ຖືວ່າໂອເຄໄດ໋. ແລ້ວຜູ້ຊາຍກິນເບຍ ກິນເຫຼົ້າ ສູບຢາແບບນີ້ເດ? ອັນນີ້ບໍ? ໂດຍ. ຄັນກິນເບຍກິນເຫຼົ້ານີ້ບໍ ສູບຢາມັນກໍປາສະຈາກບໍ່ໄດ້ ແຕ່ວ່າເອົາດີແທ້ເດ້ ກິນເຫຼົ້າກິນເບຍກໍໄດ້ຢູ່ ແຕ່ວ່າສູບຢາບໍ່ມັກອີ່ຫຼີ ສູບຢານີ້ ບໍ່ມັກອີ່ຫຼີ. ຄັນດີ ບໍ່ມັກເນາະ. ແຕ່ກິນເຫຼົ້າກິນເບຍນີ້ມັນປາສະຈາກບໍ່ໄດ້ ຜູ້ຊາຍເຂົາກໍຕ້ອງກິນຢູ່ຊີ້ນະ. ໂດຍ. ຕ້ອງກິນຢູ່ແລ້ວ ແຕ່ເລື່ອງສູບຢານີ້ບໍ່ໄດ້ອີ່ຫຼີ. ສີ່ຫ້າເມັດໄດ້ກິນສູບຢານີ້ ຂ້ອຍຮູ້ໂລດ ສູບຢາ ກິນສູບຢານີ້ ຂ້ອຍບໍ່ມັກອີ່ຫຼີ. ອັນນີ້ກໍຄືບໍ່ມັກເນາະ. ແມ່ນ ບໍ່ມັກ. ຖືວ່າຜູ້ຊາຍສູບຢານີ້ບໍ່ຜ່ານແລ້ວ. ແມ່ນ ແມ່ນ. ໂດຍ ໂດຍ ໂດຍ. ແບບວ່າເພິ່ນໄປສູບໄກໆກໍບໍ່ໄດ້ບໍ່? ມັນເວົ້າເລື່ອງກິ່ນນະ ເວົ້າງ່າຍໆຊະໄປ ເວົ້າເລື່ອງກິ່ນ ໂດຍ ທີ່ບໍ່ມັກກິ່ນກັບໂຕຢາສູບ ບໍ່ມັກເລີຍໂຕນີ້ຫັ້ນນະ. ແຕ່ຊິໄປສູບໄກກໍຢາກ ກໍຢ້ານ ມັນຕິດໂຕເຈົ້າຢູ່ແລ້ວແມ່ນບໍ່? ໂດຍ. ມັນຕ້ອງຕິດຢູ່ແລ້ວ ທັງກິ່ນຂອງເຈົ້າ ມັນຕ້ອງຕິດຢູ່ແລ້ວ. ໂດຍ. ຕັດອອກໄປເລີຍ ຄັນສູບຢາ ເວົ້າງ່າຍໆເລີຍວ່າ ຕັດອອກເລີຍເນາະ. ແມ່ນໆໆ. ເຫຼືອແຕ່ຜູ້ຊາຍແບບວ່າກິນເຫຼົ້າກິນເບຍ ໄດ້ຢູ່ ຮັບໄດ້ ຮັບໄດ້ ເພາະວ່າ ໂດຍ ມັນຕ້ອງມີຢູ່ແລ້ວໂຕນີ້ຫາ. ແມ່ນເນາະ. ຕ່າງຄົນຕ່າງມີສັງຄົມຂອງກັນແລະກັນເດ້. ໂດຍ. ຕ້ອງມີສັງຄົມ ແມ່ນໆ ຕ້ອງມີກິນ. ແຕ່ບໍ່ ຫ້າມບໍ່ໄດ້ດອກໂຕນີ້ນະ. ໂດຍ. ແຕ່ຮັກສຸຂະພາບກໍດີຄືກັນໄດ໋ ບໍ່ກິນ ຮັກຕົວເອງກໍດີຄືກັນ ເນາະ. ຫຼືວ່າກິນເປັນບາງຄັ້ງບາງຄາວເນາະ. ໄດ້ ໄດ້ ໄດ້. ກິນຫຼາຍກໍບໍ່ດີເນາະ. ແມ່ນ. ໂດຍ. ສຸຂະພາບເຈົ້າຂອງຫັ້ນແຫຼະ ບໍ່ແມ່ນຫຍັງດອກ. ຄືທາງສາວຄອນກໍເປັນຜູ້ຈົບຜູ້ງາມຫັ້ນນະ ແລະຕ້ອງຈຳກັດໜ້າຕາຜູ້ບ່າວບໍ່? ຫຼໍ່. ໜ້າຕາບໍ? ໂດຍ. ມັນກໍຊິວ່າບໍ່ແນ່ນອນເດີ ມັນມັກໃຜມັກມັນເດ້. ໂດຍ. ງາມໃຜງາມມັນເດ້ໂຕນີ້ໄດ໋ ວ່າບໍ່ໄດ້ເດ້ໂຕນີ້ເດ້ ເພິ່ນອາດຈະວ່າຂີ້ຮ້າຍ ແຕ່ວ່າຖືກໃຈກໍມີໄດ໋. ບາງຄົນອາດຈະຫຼໍ່ສຳລັບຜູ້ອື່ນ ແຕ່ສຳລັບເຮົາບໍ່ງາມກໍມີແບບນີ້ເດ້. ໂດຍ. ຕ້ອງລອງລົມລອງຄົບ ຫຼືລອງໂອ້ລົມກັນເບິ່ງກ່ອນ. ສະເໜ່ຂອງແຕ່ລະຄົນມັນບໍ່ຄືກັນເດ້ ເນາະ. ແມ່ນຄວາມ ແມ່ນຄວາມເຈົ້າວ່າ. ໂດຍ ໂດຍ ໂດຍ. ແຕ່ເພິ່ນບໍ່ຄ່ອຍຈຳກັດດອກ ໜ້າຕາ. ໄດ້ເບິດເນາະ. ມັກຄົນສູງຄົນຕ່ຳຊະ? ອັນນີ້ກໍບໍ່ເຈາະຈົງເດີໂຕນີ້ເດີ. ສູງຫຼືຕ່ຳຫຼືເຕ້ຍ ບໍ່ເຈາະຈົງ. ໂດຍ ຄືໄດ້ເບິດ. ໄດ້ ໄດ້ ໄດ້. ໂອ້ ສຳຄັນຄືແບບເຂົ້າໃຈເຮົາຫຼາຍກວ່າ ເປັນຄົນທີ່ເຂົ້າໃຈ. ເນັ້ນຄວາມເຂົ້າໃຈກັນ. ເຂົ້າໃຈ. ບໍ່ຈູ້ຈີ້ຈຸກຈິກ ບໍ່ຊະ ເປັນແບບເປັນຜູ້ໃຫຍ່ ວ່າງ່າຍໆໄປ. ໂດຍ. ກໍຊິເປັນຜູ້ໃຫຍ່ແລ້ວ ຄົງ 50 ຫາ 60 ແລ້ວ ມັນກໍຕ້ອງຜູ້ໃຫຍ່ຢູ່ແລ້ວເນາະ. ໂດຍ. ບາງຄົນອາດຈະ ຄວາມຄິດອາດຈະບໍ່ຜູ້ໃຫຍ່ກໍມີເດ້. ແມ່ນໆ ມີ ຫຼາຍແຕ່ອາຍຸກໍມີບາງຄົນນະ. ໂດຍ. ເຈົ້າເວົ້າຖືກ. ຢາກໃຫ້ເຂົ້າໃຈໃນຕົວ ໃຫ້ສົມທີ່ວ່າເປັນຜູ້ໃຫຍ່ຊີ້ນະ. ໂດຍ. ພວກເຮົາກໍ 34 ເຮົາກໍເຕີບໜຶ່ງແຫຼະ ແມ່ນບໍ່? ໂດຍ. ແບບນີ້ເດ້. ແບບນີ້. ຂໍຄວາມເຂົ້າໃຈເນາະ ຄຸຍກັນແບບຜູ້ໃຫຍ່ ບໍ່ເອົາແບບວ່າຊິໄປທາງໃດກໍຫຶງຫວງກັນເນາະ. ແມ່ນໆ. ມັກຢູ່ບໍ່ແບບນະ? ມັກບໍ່? ມັນກໍບໍ່ໄດ້ ເພາະວ່າຕ່າງຄົນກໍຕ່າງໃຫຍ່ແລ້ວເດ້ ເວົ້າກັນຄືໜ້າຈະເຂົ້າໃຈຈັ່ງຊີ້. ບໍ່ກັນເລີຍ. ໂດຍ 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 ກໍຄືມັກຄວາມເປັນຜູ້ໃຫຍ່ ຊິໄດ້ນຳພາເຮົາໄດ້ເນາະ. ແມ່ນ. ພາຫາພາສ້າງ ບໍ່ມັກແບບວ່ານິໄສຈຸກຈິກຈຸຈິ ໄປໃສຫ້າມຫວງນີ້ບໍ່ເອົາເນາະ ແບບນີ້. ແມ່ນ. ຕ້ອງເບິ່ງກ່ອນເນາະ. ຂໍແຕ່ວ່າໄປຕ້ອງໄດ້ບອກ ຫຼືວ່າອີ່ສັງກັນກໍໄດ້ ຈັ່ງຊີ້ນະ. ເລື່ອງນຳນີ້ບໍ່ນຳ ແຕ່ວ່າຂໍແຕ່ໃຫ້ບອກ ຢູ່ຫັ້ນຢູ່ນີ້ແລ້ວກໍແລ້ວ ຈັ່ງຊີ້ນະ. ໂດຍ ໂດຍ ໂດຍ. ໃນທາງສາວຄອນນີ້ອອກມາເປີດໃຈໃນມື້ນີ້ນີ້ ແບບເຈົ້າພ້ອມແບບຊິສ້າງຄອບຄົວໄປເລີຍບໍ່? ອັນນີ້ຕ້ອງເບິ່ງໄປກ່ອນເດີ ມັນເວົ້າບໍ່ໄດ້ເດ້ເລື່ອງແບບຊີ້ເນາະ. ເວົ້າເລື່ອງສ້າງຄອບຄົວມັນເວົ້າບໍ່ໄດ້ເດ້ ເພາະວ່າເຮົາກໍເຄີຍຜ່ານການມີຄອບຄົວມາຈັ່ງຊີ້ນະ. ໂດຍ. ເຮົາບໍ່ສາມາດຕັດສິນໃຈໄດ້ 100% ຫຼືວ່າ ຈັກຊິເວົ້າແບບໃດ ຕ້ອງເບິ່ງໄປ ເບິ່ງໄປ ໂດຍ ເບິ່ງຕົວຈິງ ເບິ່ງສະພາບຕົວຈິງຊີ້. ແບບນີ້ ມັນຕັດສິນໃຈໄວ ຫຼືວ່າຊ້າເກີນໄປກໍບໍ່ໄດ້ ເບິ່ງຕົວຈິງ. ໂດຍ ເບິ່ງຕົວຈິງເນາະ. ແມ່ນ. ຄິດວ່າເບິ່ງໃນການເບິ່ງນີ້ຮອດບໍ່ປີ ໄລຍະເວລານີ້? ຮອດບໍ່ປີ ມັນກໍຕ້ອງເບິ່ງເຂົາ ເບິ່ງເຮົາວ່າເຂົາຊິສາມາດເຮັດໃຫ້ເຮົາເຊື່ອໃຈ ໝັ້ນໃຈໃນຕົວຂອງເຂົາ ຫຼືເຂົາໝັ້ນໃຈໃນຕົວຂອງເຮົາໄດ້ສ່ຳໃດ ຈັ່ງຊີ້ໄປ. ໂດຍ ໂດຍ ໂອ້ ເວລາມັນພິສູດໄດ້ບໍ່ກໍໄດ້ ແຕ່ວ່າຊິສັ້ນຫຼືຍາວມັນບໍ່ ໂດຍ ບໍ່ຮູ້ໄດ້ຕົວນີ້ໄດ໋. ແມ່ນ ລະບຸບໍ່ໄດ້ເນາະ. ແມ່ນ. ບາງຄົນກໍຫຼາຍປີ ບາງຄົນກໍບໍ່ຮອດປີກໍມີ ກໍສ້າງຈັ່ງຊີ້ນະ. ແມ່ນ ມັນເບິ່ງ ແມ່ນເນາະ ເບິ່ງຕົວຈິງ ເບິ່ງຕົວຈິງ. ໂດຍ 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 ຂຶ້ນຢູ່ກັບຄົນສອງຄົນໂອ້ລົມກັນ. ແມ່ນ. ແຕ່ທາງນີ້ ທາງເຮົາກໍຊິຂໍອະນຸຍາດຖາມເນາະ ທາງສາວຄອນນີ້ນະ ມີພີ່ມີນ້ອງຢູ່ບໍ່? ມີຢູ່ ເຮືອນເຮົາມີຢູ່ສີ່ຄົນ ແຕ່ວ່າເຂົາກໍມີຄອບຄົວໝົດເດ້. ຕົວເອງຢູ່ກັບພໍ່ ຢູ່ກັບພໍ່ກັບນ້ອງຊາຍຄົນໜຶ່ງ ເພາະວ່າແມ່ເສຍເດ້. ອໍ ສາມຄົນ. ໂດຍ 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 ປັດຈຸບັນນີ້ທາງເຈົ້າໄດ້ເຮັດວຽກເຮັດງານຫຍັງຢູ່ບໍ່? ກໍບໍ່ໄດ້ ມີແຕ່ເມືອເຮັດນານຳແມ່ເຖົ້າ. ໂອ້ ເມືອເຮັດນານຳແມ່ເຖົ້າ ກໍບໍ່ຄ່ອຍມີ ຍາມແລ້ວໄຮ່ແລ້ວນາກໍມີແຕ່ ກໍຢູ່ ກໍຊິວ່າຢູ່ລາວ ກໍຢູ່ລາວໆນີ້ແຫຼະ ແຕ່ວ່າກໍທ່ຽວໄປທ່ຽວມາ ເພາະວ່າບ້ານແມ່ເຖົ້າກັບທີ່ບ້ານຕົວເອງຢູ່ມັນຫ່າງກັນ ປະມານ 10 ກິໂລພຸ້ນແຫຼະ ຫ່າງກັນ. ໂອ້ ທ່ຽວໄປທ່ຽວມາ ເພາະວ່າ ກໍຊິວ່າຄົນສອງຄອບຄົວກໍແມ່ນ ເພາະວ່າທາງແມ່ເຖົ້າກໍບໍ່ມີໃຜຢູ່ຊີ້ນະ. ເຮົາຕ້ອງໄດ້ທ່ຽວໄປທ່ຽວມາຈັ່ງຊີ້. ໂດຍ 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 ແລະ ສົມມຸດວ່າທາງເຈົ້ານີ້ມີຄອບຄົວອີກເທື່ອໜຶ່ງນີ້ ທາງເຈົ້າຊິໄປຢູ່ນຳສາມີໄດ້ບໍ່? ເບິ່ງຕົວຈິງເດີ ຕົວນີ້ເດີ ເບິ່ງຕົວຈິງ. ຕອບບໍ່ໄດ້ເນາະ. ແມ່ນໆ ຕອບບໍ່ໄດ້ ຕົວນີ້ຕ້ອງເບິ່ງຕົວຈິງ. ໂດຍ ລອງຄຸຍກັນເບິ່ງກ່ອນເນາະ. ແມ່ນ. ຖ້າເຈົ້າໄປບໍ່ໄດ້ ຫຼືວ່າເພິ່ນມາບໍ່ໄດ້ ກໍຈັ່ງລົມກັນອີກເທື່ອໜຶ່ງເນາະ. ແມ່ນໆໆ ໂດຍ ເອົາໄວ້ມີກ່ອນ ຈັ່ງວ່າຈັ່ງລົມກັນ. ໂດຍ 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 ກໍຄືປັດຈຸບັນນີ້ແລ້ວໄຮ່ແລ້ວນາແລ້ວ? ແມ່ນ ແລ້ວ ແລ້ວ. ໂອ້ ແລ້ວເປັນທີ່ຮຽບຮ້ອຍເນາະ. ກໍມີແຕ່ວ່າລໍກ່ຽວເທື່ອດຽວເນາະ. ໂດຍ ຖ້າຜູ້ບ່າວຊິເຂົ້າມາໂອ້ລົມນຳເຈົ້ານີ້ນະ ມີທາງຕິດຕໍ່ໃຫ້ເພິ່ນບໍ່? ກະມີຢູ່ທາງລາຍ. ທາງລາຍເນາະ. ແມ່ນໆ. ໂອ້ ກໍມີທາງລາຍແຈກໃຫ້ທາງໜຸ່ມໆເນາະ ອາຍຸ 50 ປາຍຂຶ້ນໄປພຸ້ນແຫຼະທຸກຄົນເດີ. ທາງສາວຄອນນີ້ ວ່າງຄຸຍໂທລະສັບເວລາໃດ? ມັນກໍວ່າງ ກໍຊິວ່າເວລາໃດ ກໍຊິວ່າວ່າງ ເພາະວ່າເຮົາກໍບໍ່ໄດ້ເຮັດຫຍັງເດ້. ກໍຊິວ່າວ່າງ ມັນກໍວ່າງ ມັນກໍຂຶ້ນກັບວ່າ ເຈົ້າຊິວ່າງບໍ່ ຊິ ໂດຍ ຕາມເວລາຂອງເຈົ້າ ຫຼືເວລາຂອງເຮົາຕົງກັນ. ບາງຄົນມັນກໍມີວຽກມີງານ ແຕ່ວ່າ ແຕ່ຂ້ອຍກໍມີເວລາ ມີເວລາໃຫ້. ມີເວລາໃຫ້ຢູ່ ມີເວລາໃຫ້ເພິ່ນຢູ່ເນາະ. ແມ່ນໆ ໂອ້ ກໍມີແຕ່ວ່າໃຫ້ທາງໜຸ່ມໆເພິ່ນກໍເຂົ້າມາທຳຄວາມຮູ້ຈັກກັນເນາະ. ມັກແບບໃດ ຊິແບບແຕ່ລະຄົນໃຈຕົງກັນບໍ່ ກໍຕ້ອງລອງຄຸຍກັນເບິ່ງເນາະ. ໜ້າຕາອີ່ຫຍັງກໍບໍ່ຈຳກັດດອກທຸກຄົນເລີຍ ເພາະວ່າເຮົາກໍບໍ່ໄດ້ງາມດີຈັ່ງຊີ້ນະ. ໂດຍ ສ່ວນຕົວກໍບໍ່ຄ່ອຍຈຳກັດໜ້າຕາດອກຊີ້ນະ. ຂໍແຄ່ວ່າແບບຕ່າງຄົນຕ່າງບໍ່ເປັນພາລະໃຫ້ກັນກໍພໍເນາະ. ໂອ້ ໂດຍ ໂດຍ ອັນນີ້ກໍຖືວ່າບໍ່ມີຫຍັງຫຼາຍເນາະ ສະເໝີຍເນາະ. ສ່ວນຄຳໃດທີ່ວ່າທາງເຮົາບໍ່ໄດ້ຖາມເນາະ ກໍມີແຕ່ວ່າປ່ອຍໃຫ້ທາງ FC ເພິ່ນເຂົ້າມາໂອ້ມາລົມ ເຂົ້າມາຖາມເອົາເອງເນາະ ໃຫ້ທາງສາວຕະ ສາວຄອນເພິ່ນຕອບ. ຢາກຫຼົງເອີ້ນຊື່ຜິດແລ້ວທຸກຄົນເລີຍ. ກໍມີແຕ່ວ່າໃຫ້ມາທຳຄວາມຮູ້ຈັກກັບສາວຄອນເບິ່ງເນາະ. ອາຍຸກະ 50 ຫາ 65 ປີ. ໂດຍ ແມ່ນ.